ໂອ້ໂຕ ເຮືອນຊານເພິ່ນ ບ້ານປະແນະນະ. ເສັ້ນທາງແຫ່ງຂຸນເຂົາພີ່ນ້ອງເນາະ, ເສັ້ນທາງແຕ່ແຂວງສາລະວັນໄປຫາເມືອງນອງ ແຂວງສະຫວັນນະເຂດເຮົາ. ເສັ້ນທາງເສັ້ນນີ້ເປັນເສັ້ນທາງສາຍຫຼັກໆຂອງຄົນຢູ່ທາງຊາຍແດນລາວຫວຽດນາມພີ່ນ້ອງ. ເຂດນີ້ກຳລັງຈະພັດທະນານະ, ກຳລັງພັດທະນາເປັນໄຟຟ້າກັງຫັນລົມພີ່ນ້ອງເອີຍເນາະ. ຈັກໜ້ອຍອີກອະນາຄົດໄປ 10 ປີ 20 ປີຂ້າງໜ້າໄປເນາະ, ພູຂ້າງຫຼັງບ້ານເຂົາເຈົ້າແບບຊີ້ກໍຊິເປັນພູທີ່ວ່າເຂົາເຈົ້າເຮັດໄຟຟ້າກັງຫັນລົມທັງໝົດເລີຍພີ່ນ້ອງເນາະ. ເພິ່ນມາແຕ່ຫາກິນເດ້ນີ້. ສະບາຍດີ. ມາແຕ່ຊິໄດ? ໄປຫາກິນບໍ່? ໄປຕຶກແຫ ຫາປາ. ໂອ້ ຢູ່ໃສ ໄກບໍ່? ໄກ. ລົງເຊລະນອງພຸ້ນ. ໂອ້ ເບື້ອງພຸ້ນເດ້ພີ່ນ້ອງ ເຊລະນອງ ເບື້ອງພຸ້ນນະ. ເຂົ້ານີ້ບໍ່? ໂອ້ ໄດ້ຫຼາຍຢູ່ບໍ່ປາ? ແຕ່ລະມື້ເນາະ ກຳລັງຂຶ້ນເນາະ. ໂອ້ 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 ເອົາ ໝານໆເດີ. ໂອ້ ອັນນີ້ຄືບ້ານປະແນະພີ່ນ້ອງເນາະ, ບ້ານປະແນະ ເປັນໝູ່ບ້ານຢູ່ໃນຂຸນເຂົາເລີຍເດ້. ນີ້ວິວຫຼັງບ້ານເພິ່ນ ບ້າ ຄືງາມເລີຍພີ່ນ້ອງ. ປາດໂທ້ ບ້ານປະແນະ ບ້ານປະແນະນີ້ມີສອງຄຸ້ມ, ຄຸ້ມນີ້ເປັນຄຸ້ມເກົ່າ ຄຸ້ມດັ້ງເດີມຂອງຊາວບ້ານເຂົາເຈົ້າ, ເຂົາຈະຢູ່ພີ້ແຕ່ເມື່ອກ່ອນພີ່ນ້ອງເນາະ. ຫຼັງຈາກທີ່ວ່າມີຄົນຫຼວງຫຼາຍຂຶ້ນມາ ເຂົາກໍຊິຍ້າຍໄປຢູ່ຄຸ້ມພຸ້ນນະ. ປາດໂທ້ ເຮືອນຊານເພິ່ນ ບ້ານປະແນະນະ ບ້ານງາມເລີຍພີ່ນ້ອງເນາະ, ຢູ່ໃນຂຸນເຂົາແບບຊີ້. ວິວພູເຂົາ. ອັນນີ້ພູ ສາຍພູໜ່ວຍນີ້ນີ້ຈະເປັນສາຍພູທີ່ວ່າເຊື່ອມຕໍ່ໄປໃສ່ພູຕາຍົງນະ, ເຊື່ອມຕໍ່ໄປໃສ່ພູຕາຍົງພີ່ນ້ອງເນາະ. ເດີນທາງກັນຕໍ່ພີ່ນ້ອງເນາະ, ເດີນທາງກັນຕໍ່ ເບິ່ງວິວທິວທັດທຳມະຊາດ ລະຫວ່າງທາງທີ່ບ່າວໂນຈະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມານີ້ກໍຊິແມ່ນບ້ານປະແນະຄຸ້ມສອງພີ່ນ້ອງເນາະ, ບ້ານປະແນະຄຸ້ມສອງ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າເຂົາເຈົ້າພັດທະນາແລ້ວ, ມີສັນຍານໂທລະສັບ ມີໄຟຟ້ານະ ລົງຮອດໝູ່ບ້ານພີ່ນ້ອງ. ນ້ຳຫຼອກນ້ຳລິນກໍມີແລ້ວເນາະ, ຖ້າວ່າບໍ່ມີນ້ຳລິນກໍໃຊ້ນ້ຳຫ້ວຍນ້ຳຄອງເລີຍພີ່ນ້ອງ. ໂອ້ໂຫ ເຮືອນຊານແຫ່ງຂຸນເຂົາ, ບັນຍາກາດຫຼັກລ້ານພີ່ນ້ອງ, ຫາໃຊ້ໄດ້ ລ້ຽງງົວລ້ຽງຄວາຍນະ. ບັນຍາກາດດີພີ່ນ້ອງເອີຍ ຢູ່ທາງນີ້ນະ ພຸ້ນ ບັນຍາກາດດີຫຼາຍ ບັນຍາກາດດີຫຼາຍພີ່ນ້ອງ. ໂອ້ ອັນນີ້ຈະເປັນຍຸງຂ້າວເດີພີ່ນ້ອງ, ຍຸງຂ້າວເລົ້າເຂົ້າ. ເປັນເລົ້າເຂົ້າທີ່ວ່າເພິ່ນເອົາກະປາງລະເບີດມາເຮັດເສົານະ. ເສົາເລົ້າເຂົ້ານີ້ຈະເປັນກະປາງລະເບີດທັງໝົດ ມີໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານຫົກຫາເຈັດຫຼັງນີ້ແຫຼະພີ່ນ້ອງເນາະ ທີ່ວ່າເປັນກະປາງລະເບີດແບບຊີ້ນະ. ບັນຍາກາດແບບນີ້ນີ້ ເຮົາຈະເຫັນໄດ້ແຕ່ໃນເຂດເມືອງນອງເທົ່ານັ້ນນະ. ເຂດເມືອງນອງນີ້ຈະມີຫຼາຍພີ່ນ້ອງ, ເຂດສະຫວັນນະເຂດ ເມືອງນອງນະ ຊາຍແດນລາວຫວຽດນາມແບບຊີ້ນີ້ຈະມີຫຼາຍ. ກະປາງລະເບີດນີ້ແມ່ນທັງໝົດເລີຍເດ້ພີ່ນ້ອງ, ນີ້ແມ່ນທັງໝົດເລີຍເນາະ. ເດີນທາງກັນຕໍ່ພີ່ນ້ອງ, ເສັ້ນທາງເຮົາຍັງອີກໄກນະ ຍັງອີກໄກ ອີກປະມານ 220 ກິໂລແມັດ ບ່າວໂນຈຶ່ງຈະຮອດເຮືອນຮອດຊານພີ່ນ້ອງເນາະ. ຢູ່ນີ້ເພິ່ນ ຕອນນັ້ນບ່າວໂນມາເຫັນເພິ່ນໃຊ້ນ້ຳ ແຕ່ວ່າບໍ່ເຄີຍລົງມາຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງຈັກເທື່ອ. ຫວ່າງຢູ່ລຸ່ມໆນີ້ກໍຄືຫວ່າງໃຊ້ນ້ຳຂອງຊາວບ້ານເຂົາເຈົ້າ. ສະບາຍດີ ປ້າ ອາບັງ ລ້າງອາບັງ. ໂອ້ ລ້າງເຫັດ. ເພິ່ນໃສ່ນ້ຳຢູ່ນີ້. ໂອ້ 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 ເນີນຂະໜາດໃດນີ້ພີ່ນ້ອງ. ໂອ້ ລ້າງເຫັດລ້າງອະບັງ ໄປຫາຢູ່ຫາກິນເນາະ. ໂອ້ ໂອ້ ອັນນີ້ຄືນ້ຳນີ້ອາບຢູ່ນີ້ບໍ່? ນ້ຳດື່ມນີ້ຢູ່ໃສ? ໂອ້ ນ້ຳດື່ມຢູ່ນັ້ນ. ໂອ້ ນ້ຳດື່ມຢູ່ນັ້ນພີ່ນ້ອງເອີຍເນາະ ນ້ຳດື່ມຢູ່ນັ້ນ. ນ້ຳອາບຢູ່ນີ້ ອາບຕະຫຼອດປີເລີຍ. ໂອ້ ອັນນີ້ຄືອະບັງນະ. ໜໍ່ໄມ້ຫຍັງອັນນີ້ສາວ? ອັນນີ້ໜໍ່ໄມ້ຫຍັງ? ອະບັງຫຍັງ? ອະບັງອາໄລ ແມ່ນບໍ່? ອະບັງອາໄລພີ່ນ້ອງນີ້. ອັນນີ້ຄືອາຫານຈາກທຳມະຊາດນະ ທີ່ວ່າຊາວບ້ານເຂົາເຈົ້າຈະຫາໃນລະດູການນີ້ ຄືໜໍ່ໄມ້ນະ ໜໍ່ໄມ້ນະ. ໄປແຕ່ເຊົ້າໆພຸ້ນແຫຼະເນາະ ໄປຫາໜໍ່ໄມ້ນີ້ກະ. ໂອ້ ອັນນີ້ເພິ່ນລ້າງເຫັດປວກ. ຂ້ອຍຂໍເບິ່ງແດ່ ເຫັດປວກອັນນີ້. ທາງບ້ານບ່າວໂນດນີ້ຈະຮ້ອງວ່າເຫັດປວກພີ່ນ້ອງນະ. ລົ້ມແລ້ວຢູ່ເທິງພຸ້ນ. ອັນນີ້ເຫັດປວກ. ໂອ້ ທາງເຈົ້ານີ້ຮ້ອງເຫັດຫຍັງອັນນີ້? ໂອ້ ເປັນພາສາທ້ອງຖິ່ນເດີພີ່ນ້ອງເນາະ. ເອົາ ຂອບມົກຂອບໃຈເດີ. ອາບນ້ຳກໍອາບຢູ່ນີ້ເລີຍ ນ້ຳດື່ມກໍຢູ່ນີ້. ພຸ້ນເດ້ ນ້ຳດື່ມເພິ່ນເອົາຢູ່ນີ້ພີ່ນ້ອງເນາະ. ນ້ຳດື່ມນ້ຳກິນຊາວບ້ານຈະເອົາຢູ່ນີ້ເລີຍນະ. ອັນນີ້ຄືຕຸກນ້ຳດື່ມບໍ່ອັນນີ້? ນ້ຳດື່ມ. ໂອ້ ຕຸກນ້ຳດື່ມຂອງຊາວບ້ານເຂົາເຈົ້າ ເປັນຕຸກນ້ຳ ນ້ຳຫວານຕ່າງໆ ທີ່ວ່າເພິ່ນກິນແລ້ວ ແລ້ວເພິ່ນບໍ່ໄດ້ຖິ້ມ ແລ້ວເພິ່ນກໍເອົາມາເອົາໃສ່ບັນຈຸນ້ຳໄປກິນໄປດື່ມພີ່ນ້ອງເນາະ. ນີ້ ອັນນີ້ກໍແມ່ນ ອັນນີ້ເປັນຫວ່າງເພິ່ນຕັກນ້ຳໃສ່ນະ ໃສ່ແນວກັ່ນຕຣອງຂ້າງໜ້າ ເປັນມຸ້ງນະ ໃສ່ໄວ້ໃນກັ່ນຕຣອງເພິ່ນ. ແຕ່ລະ ຕອນແລງນີ້ຄົນຈະຫຼາຍເນາະ ຢູ່ນີ້ເນາະ ມາອາບນ້ຳຢູ່ນີ້ ມາເອົານ້ຳດື່ມຢູ່ນີ້ພີ່ນ້ອງເອີຍ. ເອົາ ໄປກ່ອນເດີ. ໂອ້ ລົດລົ້ມແລ້ວຢູ່ເທິງພຸ້ນ. ໄປເບິ່ງລົດກ່ອນ ລົດລົ້ມແລ້ວ ລົດບ່າວໂນດລົ້ມແລ້ວພີ່ນ້ອງ. ປັງງ່າງເລີຍ. ປ້າ ຊິເອົາຂຶ້ນແນວໃດບັດນີ້ ປັງງ່າງ ລົ້ມລົງນີ້ເລີຍ ເກລິງໂລດ. ເອົາລົດຂຶ້ນກ່ອນນະ. ລົດຈັກກໍລົ້ມ. ລົດຈັກລົ້ມພີ່ນ້ອງ ຫາກໍເອົາຂຶ້ນໄດ້. ບໍ່ໄດ້ງ່າຍ. ອັນນີ້ຄົດເລີຍນະ ອັນນີ້ຄົດເລີຍພີ່ນ້ອງ. ເບັດ. ເອົາ ຕັ້ງທ່ຽງແລ້ວບັດນີ້ເນາະ ຕັ້ງທ່ຽງແລ້ວ. ລົດຈັກລົ້ມເມື່ອກີ້ນີ້ ຈອດໄປເທິງຈັ່ງຊີ້ແຫຼະເນາະ. ລົດບ່າວໂນດນີ້ຂາຕັ້ງບໍ່ຄ່ອຍດີປານໃດພີ່ນ້ອງ. ການສັນຈອນຂອງຊາວບ້ານເຂົາເຈົ້າ ຢູ່ໃນເຂດຊົນນະບົດລາວເຮົາເນາະ ກະຊິໃຊ້ລົດໄຖໃນການລາກແກ່ພີ່ນ້ອງ. ບາງຄອບຄົວກະຊິໃຊ້ລົດໄຖຊິງ ບາງຄອບຄົວກະຊິໃຊ້ລົດໄຖຄໍຍາວເນາະ ລົດໄຖເດີນຕາມຫັ້ນເນາະ ໃນການແກ່ເຄື່ອງຕ່າງໆ ພີ່ນ້ອງເນາະ ແກ່ເຄື່ອງປູກຕ່າງໆ. ແຕ່ວ່າໃນເຂດພູດອຍສ່ວນຫຼາຍເພິ່ນຈະໃຊ້ລົດໄຖອັນນີ້ ກໍຄືລົດຊິງນັ້ນເອງ. ທາງເຂດນີ້ເປັນໝູ່ບ້ານທີ່ວ່າເສດຖະກິດດີພີ່ນ້ອງ. ລົດຊິງນີ້ລາຄາແສນກວ່າບາດພີ່ນ້ອງ 200,000 ກວ່າບາດ ຊາວບ້ານເຂົາກໍຊື້ໄດ້. ມາແຕ່ໄຮ່ບໍ່? ໂອ້ ຂີ່ລົດໄຖເນາະ. ເມືອບ້ານໃດນີ້? ບ້ານປາແນະ. ໂອ້ ເມືອບ້ານປາແນະ ມາກັບຫຼານເພິ່ນ ກັບລູກກັບຫຼານ. ອາເຈົ້າ ອາເຈົ້າບໍ່? ສາວ ຂະໜົມ ແກ້ວ. ປັນກັນເດີ. ສາວສອງຄົນ. ເອົາຂະໜົມໃຫ້ເພິ່ນພີ່ນ້ອງເອີຍ. ຂະໜົມບ່າວໂນດຊື້ມາ ແຕ່ເມືອງຕາໂອ້ຍພຸ້ນແຫຼະເນາະ ເພື່ອວ່າຈະເອົາມາແຈກຢາຍໃຫ້ຄົນໃນເຂດຕາມຖະໜົນຫົນທາງແບບຊີ້ນະ. ເອົາ ເຮົາເດີນທາງກັນຕໍ່ພີ່ນ້ອງ. ອັນນີ້ຄືພູຕາຫຼຸງນະ ພູຕາຫຼຸງທີ່ເຊື່ອມຕໍ່ກັບບ້ານຕາຫຼຸງພຸ້ນແຫຼະ ເປັນໄຮ່ເປັນສວນນະ ໃນປັດຈຸບັນນີ້ກະເນາະ ຜັນປ່ຽນໄປຕາມການເວລາ. ທາງເຂດນີ້ເປັນເຂດທີ່ວ່າເຂົາເຈົ້າເຮັດໄຮ່ຊະສ່ວນຫຼາຍພີ່ນ້ອງ ເຂົາຈະບໍ່ມີດິນນາເດີ ມັນບໍ່ແມ່ນເຂດທົ່ງພຽງບ້ານເຮົາ. ສະນັ້ນລະຈຳເປັນແຫຼະ ຊາວບ້ານເຂົາເຈົ້າກໍຕ້ອງໄດ້ເຮັດໄຮ່ເດ້. ນີ້ແມ່ນທັງໝົດເລີຍ ອັນນີ້ພູຕາຍົງ ອັນນີ້ຄືໄຮ່ຄືສວນເຂົາເຈົ້າເຮັດຕາມຫົວພູແບບຊີ້ໄປແລ້ວພີ່ນ້ອງເອີຍເນາະ. ຖ້າວ່າບໍ່ເຮັດກໍບໍ່ໄດ້ພີ່ນ້ອງເອີຍ ຈຳເປັນກໍຕ້ອງໄດ້ເຮັດນະ ເຮັດໄຮ່ເຮັດສວນແບບນີ້. ຖ້າວ່າບໍ່ໄດ້ເຮັດກໍບໍ່ມີແນວກິນແລ້ວພີ່ນ້ອງເນາະ ບໍ່ໄດ້ເຮັດກໍບໍ່ມີແນວກິນແຫຼະ. ໂຄງການການເຮັດຖະໜົນຫົນທາງຢູ່ທີ່ພູຕາຍົງພີ່ນ້ອງເນາະ ຕອນນີ້ຍັງບໍ່ທັນແລ້ວ ບໍ່ທັນເຖິງ. ລົດໃຫຍ່ຊ່ວງນີ້ເຂົາກໍບໍ່ທ່ຽວແລ້ວພີ່ນ້ອງ ລົດບັນທຸກຕ່າງໆເນາະ ກໍຊິມີແຕ່ລົດກະບະ ລົດຈັກນະ. ນີ້ຂະໜາດລົດກະບະກໍຍັງຄານະພີ່ນ້ອງເອີຍ ບໍ່ໃສ່ໂຟວິນນີ້ ບໍ່ແມ່ນລົດໂຟວິນລະຂຶ້ນບໍ່ໄດ້ແລ້ວ ທາງເສັ້ນນີ້ນີ້. ປາດໂທ້ ເບິ່ງຖະໜົນຫົນທາງ. ເອົາ ຂໍອະນຸຍາດຕິດກ້ອງເຊເອິກກ່ອນເດີພີ່ນ້ອງເດີ. ຊ່ວງນີ້ກໍເປັນຊ່ວງຝົນຕົກພີ່ນ້ອງເນາະ ຊ່ວງຝົນຕົກ. ຖ້າແມ່ນຊ່ວງແລ້ງນີ້ກໍຄືຂີ້ຝຸ່ນແລ້ວ ຊ່ວງຝົນນີ້ກໍຂຶ້ນຍາກກວ່າຊ່ວງແລ້ງນະພີ່ນ້ອງ ເພາະວ່າທາງນີ້ມັນເປັນຂີ້ຕົມ ມັນເປັນຂີ້ຕົມທັງໝົດເລີຍນະ. ການໄປການມາກໍຍາກ ຫຍຸ້ງຍາກ. ຖ້າລົດບໍ່ມີໂຟວິນນີ້ກໍໄປບໍ່ໄດ້ຄືກັນພີ່ນ້ອງ ຄືຄັນນີ້ບໍ່ມີໂຟວິນນີ້ຂຶ້ນບໍ່ໄດ້ ຕ້ອງໃສ່ໂຟຢ່າງດຽວ. ຖ້າວ່າມາໃນຊ່ວງຝົນຊ່ວງນີ້ກໍໄປບໍ່ໄດ້ແຫຼະ ສຳລັບລົດທີ່ວ່າບໍ່ມີໂຟວິນ ກໍຊິໃສ່ໂຟຂຶ້ນ. ໂອ້ຍ ພຸ້ນ ເບິ່ງເສັ້ນທາງຂ້າງໆນີ້ກໍຊິເປັນອັນນັ້ນ ຖະໜົນຫົນທາງທີ່ວ່າມັນເຈື່ອນນະ ໃນຊ່ວງລະດູຝົນແບບນີ້ ທາງນີ້ກໍຍັງແປງບໍ່ທັນແລ້ວ. ນີ້ແຫຼະ ບ່າວໂນດມາທາງເຂດນີ້ ບ່າວໂນດຢ້ານທີ່ສຸດກໍຄືຫວ່າງນີ້ແຫຼະພີ່ນ້ອງເນາະ ຄືຫວ່າງນີ້ແຫຼະ ເພາະວ່າຖະໜົນຫົນທາງມັນບໍ່ແລ້ວພີ່ນ້ອງ ເວລາເຮົາໄປເຮົາມາກໍຍາກ. ຖ້າວ່າເພິ່ນແລ້ວນີ້ກໍ ໂອ້ ຄືຊິຄັກໄປອີກແບບພີ່ນ້ອງເອີຍ. ໂອ້ຍ ທາງລຸ່ມນີ້ກໍຊິເປັນເຫວເລີຍ ນີ້ ເປັນເຫວ ນ້ຳເຊາະນ້ຳເຈື່ອນໝົດແລ້ວພີ່ນ້ອງ. ໂອ້ ສຳລັບລົດທີ່ບໍ່ມີໂຟນີ້ ຢ່າຄິດວ່າຊິມາໄດ້ ທາງບັກຍາກ ມາບໍ່ໄດ້ແນ່ນອນແຫຼະ. ເຮົາກໍຄ່ອຍໄຕ່ຂຶ້ນແຫຼະພີ່ນ້ອງເນາະ ເຮັດຈັ່ງໃດມາຮອດພີ້ແລ້ວກໍຈຳເປັນຕ້ອງໄດ້ລຸຍ. ໂອ້ໂຫ ບໍ່ກ້າຢູ່ດົນນະ ວ່າດຽວຂຶ້ນໄປເທິງໆ ແລ້ວຊິຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງ. ປາດໂທ້ ຢູ່ລະຫວ່າງທາງ ໂອ້ໂທ້ ຊ່ວງນີ້ເປັນຊ່ວງທີ່ວ່າເພິ່ນເປີດໃຫ້ຄົນຂຶ້ນລົງໄດ້ແລ້ວ. ປະມານ 12 ໂມງເພິ່ນຈະເປີດໃຫ້ເນາະ ຕອນທ່ຽງ ປະມານ 12 ໂມງທ່ຽງແລ້ວເພິ່ນຈະເປີດໃຫ້ຄົນທ່ຽວ. ປະມານ 13 ໂມງ 13 ນາລິກາ ເພິ່ນຈະປິດຖະໜົນຫົນທາງໄວ້ເນາະ ປິດຖະໜົນຫົນທາງໄວ້. ຊ່ວງນັ້ນເພິ່ນຈະເຮັດວຽກ ຖ້າວ່າໄປມາກໍຕ້ອງໄດ້ຖ້າກ່ອນນະ ຈົນພຸ້ນແຫຼະ ຈົນຮອດ 17 ນາລິກາພຸ້ນແຫຼະ ເພິ່ນຈຶ່ງເປີດທາງອີກເທື່ອໜຶ່ງພີ່ນ້ອງ. ອ້າວ ບໍ່ຮູ້ຊິໄປໄດ້ບໍ່ເນາະ ຄືມີແຕ່ຂີ້ຕົມມັນ. ໂອ້ ຢາງລົດບໍ່ແມ່ນຢາງໜາມຊ້ຳພີ່ນ້ອງເອີຍ. ເອົາລຸຍ ໃຄແຕ່ມັນແຫ້ງເນາະ ຖ້າວ່າມັນຝົນຕົກລິນນີ້ ໂອ້ ໄປບໍ່ໄດ້ແນ່ນອນແລ້ວພີ່ນ້ອງເນາະ ໄປບໍ່ໄດ້ແນ່ນອນເສັ້ນທາງເສັ້ນນີ້. ຖ້າວ່າໃຜມາກໍຢ່າສ່ຽງນະ ໃນການເດີນທາງ ແນະນຳເລີຍວ່າຊ່ວງຝົນນີ້ລຳບາກອີ່ຫຼີອັນນີ້ນະ. ປາດໂທ້ ຂີ້ຕົມເລີຍອັນນີ້. ໂອ້ ຢູ່ດົນບໍ່ໄດ້ເດີພີ່ນ້ອງເດີ ຕ້ອງໄດ້ອັນກ່ອນ ຕ້ອງໄດ້ອອກກ່ອນ ເພາະວ່າທາງມັນຈະເຈື່ອນນະ ທາງມັນຈະເຈື່ອນນີ້ ທາງຂ້າງນີ້ ພູມັນມັກສະໄລ. ປາດໂທ້ ປາດໂທ້ ໂທ້ ເສັ້ນທາງຍາກອີ່ຫຼີນີ້. ໂອ້ໂຫ ພຸ້ນ ເຮົາຂຶ້ນມາຢູ່ພຸ້ນພີ່ນ້ອງ. ເອົາ ໄປຕໍ່ ມັນບໍ່ງ່າຍ ກວ່າຊິຮອດຂ້າງເທິງ. ຂີ້ຕົມ. ຖ້າລົດບໍ່ມີໂຟມາບໍ່ໄດ້ເດີຄັບ ຊີ້. ປາໂທ້ ຕ້ອງມານຳກັນຫຼາຍຄົນເຕີບເລີຍພີ່ນ້ອງ ເຖິງໄປໄດ້ນີ້. ຖ້າມາຄົນດຽວແບບດຽວ ຄົນດຽວກັບແບບຜູ້ໂດດມານີ້ ໂອ້ ຍາກຫຼາຍ. ໄປໄວເດ້ ບໍ່ໂນດ ຢ້ານພູມັນເຈື່ອນ. ປາໂທ້ ເພິ່ນຂຸດລົງຕ່ຳອີ່ຫຼີຫວ່າງນີ້ເນາະ ຂຸດລົງຕ່ຳອີ່ຫຼີພີ່ນ້ອງ. ໄປຕາມແລວເກົ່າເຂົາເຈົ້າແຫຼະ. ບັກຍາກເລີຍເນາະ. ໂອ້ ໂອ້ໂທ້ ທາງລຸ່ມລົງໄປແຮ່ງຍາກເລີຍ. ຍາກຫວາ? ເອີ ຂີ້ຕົມ. ມາໄດ້ສຳພາດຕອງນັ້ນບໍ່? ເອີ ແມ່ນ. ເອົາ ໄປ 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 ໄປ. ເອີ ໂອ້ໂຫ ຂີ້ຕົມ. ມາຜິດທາງແລ້ວນີ້ ມາຕົງນີ້. ປາໂທ້ ຕອນນີ້ເຮົາມາຮອດເຄິ່ງທາງແລ້ວພີ່ນ້ອງເນາະ. ພຸ້ນ ທາງລົງໄປກໍຢູ່ລຸ່ມພຸ້ນເນາະ ບັກຊັນໆເລີຍ. ມາຊ່ວງນີ້ກໍຊ່ວງຂີ້ຕົມພີ່ນ້ອງນະ. ປາໂທ້ ມັນຂຶ້ນໄປ ທາງບໍ່ໄດ້ງ່າຍເລີຍອັນນີ້. ປາ ໃຄແຕ່ວ່າລົດເພິ່ນມີໂຟນະ ຖ້າບໍ່ມີໂຟນີ້ຂຶ້ນບໍ່ໄດ້ເລີຍແຫຼະພີ່ນ້ອງນີ້. ໄປຫາກິນບໍ່? ຊິດເບັດ. ເພິ່ນກຳລັງຊິໄປຫາກິນ ອັນນີ້ກະຍ່າງລົງໄປລຸ່ມພຸ້ນແຫຼະ ພຸ້ນ ໄກເຕີບພີ່ນ້ອງ ລົງເຊລະນອງພຸ້ນໃດເນາະ. ອ້າວ ເຮົາກະເດີນທາງຕໍ່ພີ່ນ້ອງເອີຍເນາະ. ເບິ່ງພຸ້ນ ນີ້ເພິ່ນກຳລັງລະເບີດພູອອກ ເພື່ອວ່າຈະຂະຫຍາຍທາງນະ ໃຫ້ການໄປມາຢູ່ທາງເຂດນີ້ໃຫ້ສະດວກສະບາຍກວ່າເກົ່າພີ່ນ້ອງເນາະ. ກໍຄືເຫັນໃນຊ່ວງນີ້ ໃຜມາກໍຕ້ອງລຳບາກແນ່ນອນພີ່ນ້ອງ ເພາະວ່າເພິ່ນກຳລັງເຮັດຫົນທາງໃໝ່. ຖ້າວ່າຫົນທາງມັນແລ້ວເໝິດນີ້ກະຊິດີກວ່າເກົ່າແລ້ວ ບັດນີ້ການໄປການມາກໍຊິສະດວກສະບາຍກວ່າເກົ່າພີ່ນ້ອງເນາະ. ກໍຍັງອີກດົນຢູ່ພີ່ນ້ອງ ກໍຍັງອີກດົນຢູ່ເນາະ ເພາະວ່າຢູ່ທາງເຂດເບື້ອງນັ້ນກໍຍັງບໍ່ທັນໄດ້ແລ້ວນະ. ນີ້ ອັນນີ້ເພິ່ນກໍລົງໄປແລ້ວ. ໄປໃສນີ້? ໄປເມືອງນອງ. ໂອ້ ເອົາ ລຸຍ ລຸຍ ລຸຍ. ເອົາ ເຮົາກໍເດີນທາງຕໍ່ເດ້ພີ່ນ້ອງເອີຍ. ຖະໜົນຫົນທາງກໍບໍ່ງ່າຍຄືຄິດນະ. ການສັນຈອນຢູ່ທາງເຂດນີ້ໃນຊ່ວງລະດູຝົນກໍຊິປະມານນີ້ແຫຼະເນາະ. ບັນຍາກາດລະຫວ່າງທາງ ປະສົບການຂອງຊີວິດໃນການເດີນທາງ. ໄປຈັກໜ້ອຍເພິ່ນຊິຕັນທາງ. ໃຊ້ເວລາໃນການເດີນທາງຂຶ້ນມານີ້ເກືອບວ່າ 10 ນາທີພີ່ນ້ອງເນາະ ເກືອບວ່າ 10 ນາທີ. ເບິ່ງພຸ້ນ ທາງຂຶ້ນລົງໄປຢູ່ພຸ້ນພີ່ນ້ອງເອີຍເນາະ. ດຽວນີ້ເພິ່ນກຳລັງຂະຫຍາຍຖະໜົນຫົນທາງ ຂະຫຍາຍເສັ້ນທາງນະ ໃຫ້ການໄປມາຢູ່ທາງເຂດນີ້ໃຫ້ມັນສະດວກສະບາຍກວ່າເກົ່ານະ. ແຕ່ກ່ອນທາງເຂດນີ້ນີ້ມີປະມານ 10 ແມັດພີ່ນ້ອງ ແຕ່ມາໃນປັດຈຸບັນນີ້ ໂອ້ 20 ກວ່າແມັດ ເກືອບ 30 ແມັດພຸ້ນນະເນາະ ຄວາມກວ້າງຂອງຖະໜົນຫົນທາງ. ຕໍ່ໜ້າໄປກໍຊິສະດວກສະບາຍແຫຼະພີ່ນ້ອງ. ເອົ້າ ອົດໃຈລໍພີ່ນ້ອງເອີຍ ໃຫ້ເພິ່ນແປງຖະໜົນຫົນທາງແລ້ວນະ ທາງເສັ້ນນີ້ຈະເປັນທາງທີ່ວ່າງາມທີ່ສຸດແຫຼະເນາະ ບັນຍາກາດຈະດີທີ່ສຸດ ສາມາດຈອດລົດຖ່າຍວິວທຳມະຊາດ ສາມາດຈອດລົດຫຼິ້ນ ນັ່ງຫຼິ້ນນະ. ອີກຕໍ່ໜ້າໄປອາດຈະເປັນຫວ່າງຕັ້ງແຄມນະ ສາມາດມາກາງເຕັນນອນໄດ້ນະ ເບິ່ງພູຕາລຸງນະ ຈົນສຸດໄປພຸ້ນເລີຍ. ອັນນີ້ຄືພູຕາລຸງ ຕິດກັບບ້ານ ລຽບກັບແມ່ນ້ຳເຊລະນອງພີ່ນ້ອງ. ບັນຍາກາດບັກດີໆ ພີ່ນ້ອງເອີຍ. ເອົ້າ ອັນນີ້ຄືວິວບັນຍາກາດລະຫວ່າງທາງນະ ທີ່ບ່າວໂນດໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ຄືການເດີນທາງຂອງບ່າວໂນດເນາະ ຊິເດີນທາງກັບເມືອສະຫວັນນະເຂດນະ EP 2 ນະ. ການເດີນທາງແມ່ນເຮົາຈະໃຊ້ເສັ້ນທາງໃໝ່ ກໍຄືເສັ້ນທາງພູຕາຍົງ ແຕ່ເມືອງນອງໄປຫາແຂວງສາລະວັນນະ ແຕ່ເມືອງນອງໄປຫາຕົວເມືອງນະຄອນໄກສອນຊິຕີ ພີ່ນ້ອງເອີຍເນາະ. ກໍຊິໃຊ້ເວລາດົນແດ່ໃນການຂຶ້ນມາ ເພາະວ່າຖະໜົນຫົນທາງຊ່ວງນີ້ກໍຫຍຸ້ງຍາກລຳບາກ ອົດໃຈລໍອີກໜ້ອຍໜຶ່ງ. ເພິ່ນແປງແລ້ວກໍຊິກາຍເປັນຖະໜົນຫົນທາງທີ່ວ່າງາມທີ່ສຸດ ແລະກໍຊິມີວິວທິວທັດທຳມະຊາດແບບຊີ້ ງາມທີ່ສຸດເລີຍໃນເຂດເມືອງນອງ ແຂວງສະຫວັນນະເຂດເຮົາພີ່ນ້ອງ. ເອົ້າ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ດຽວບ່າວໂນດເດີນທາງກັນຕໍ່ເນາະ. ກ່ອນເດີນທາງກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເນາະ ຕິດຕາມ ແລະ ຮັບຊົມ. ບາຍບາຍພີ່ນ້ອງ ເຈີກັນ EP ໜ້າ. ເດີນທາງກ່ອນພີ່ນ້ອງເອີຍ.